ກາບສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ຕີສະໃພ້ບ້ານສວນ. ຄືຍິ້ມງາມແທ້ລູກ. ສະບາຍດີດູລູກ. ສະບາຍດີ. ຢາກເວົ້າຢູ່. ອາ ມີເດີ. ໂດຍ ບໍ່ມີເດີບໍ? ທຸ. ທຸກ່ອນ ທຸຈ້າ. ອຸ້ຍ ທຸກະແນມຕິລູກ ແນມກ້ອງນຳແດ່ ທຸ. ທຸກຄົນ ຕອນນີ້ເຮົາຂ້າມມາຮອດລາວແລ້ວເນາະ ແຕ່ວ່າພໍ່ບໍ່ໄດ້ກັບມານຳຊ້ຳ. ທຸກຄົນຮູ້ບໍ່ວ່າຍ້ອນຫຍັງ? ໝໍບໍ່ໃຫ້ອອກ ໝໍວ່າຕິດຕາມອີກມື້ອື່ນເນາະ ແຕ່ວ່າແມ່ຕີມາກ່ອນ ເພາະວ່າບັດຂາວແມ່ຕີເບິດ ແຕ່ລະຄົນຄືບັດຂາວເບິດ ກໍເລີຍມາໃໝ່. ແລະມື້ອື່ນຈັ່ງໄປຮັບເອົາພໍ່ກັບແມ່ນະຄະ ມາຫາລູກພ້ອມ. ຈຸ້ມມຸ້ງ ຈຸ້ມນະ ແພງກ່ອນ ແພງ ແພງມານີ້ແດ່ ແງະ ແງະ ໂດຍ. ໂອ້ຍ ອີຫຼ້າຢູ່ກັບອາລິຕາເປັນແນວໃດລູກ? ຮ້ອງມາ ເຂົາຕີບໍ? ອາລິຕາເຮັດແນວໃດ? ເຂົາຮ້າຍບໍ? ເຂົາຕີບໍ? ຮະ? ເຂົາພາໄປເລາະໃສ? ເດີນແນມ. ຕອນນີ້ເຮົາກະມາຮອດກະ ພໍດີອາລິດເອົາລົດກັບອອກເມືອອີກ ແລະເຮົາຊິໄດ້ໄປສົ່ງອາລິດຢູ່ເຊໂນ ແລ້ວກະເອົາລົດມາ ເອົາລົດອາລິດຂ້າມອີກມື້ອື່ນເນາະ. ທີແລກອາວ່າເອົາລົດອາກະໄດ້ ແຕ່ວ່າລົດອາເພິ່ນຊິບໍ່ໄດ້ສົ່ງພໍ່ກັບແມ່ຮອດບ້ານ ມີແຕ່ເອົາມາຮອດສະຫວັນ ມັນກໍເລີຍເປັນອັນຍາກເນາະທຸກຄົນເນາະ. ລົດອາລັນກໍບໍ່ແລ້ວ ຄັນແມ່ນວ່າລົດອາລັນແລ້ວແຫຼະ ອາພາໄປນະຊິໄດ້ຢູ່ ພາໄປຮັບເອົາຫັ້ນນະ. ແຕ່ສຸດທ້າຍກະໄດ້ເອົາລົດອາລິດຄືເກົ່າເນາະທຸກຄົນ ໄປຮັບເອົາພໍ່ມື້ອື່ນ. ແມ່ຕີກໍໄດ້ຂ້າມມານອນຢູ່ພີ້ແຫຼະ ເພາະວ່າບັດຂາວເບິດເດ້. ເພາະວ່າທ່ານໝໍບອກວ່າຢາກໃຫ້ຕິດຕາມອາການຈົນຄົບເຊັດຢາທີ່ເພິ່ນຈັດໃຫ້ເນາະ ເພິ່ນກໍເລີຍບໍ່ຢາກໃຫ້ອອກກ່ອນ ໃຫ້ຕິດຕາມມັນອາການອີກມື້ໜຶ່ງ. ທີແລກວ່າຊິໄດ້ມາແຕ່ມື້ຄືນນີ້ ຊິມາເປັນມື້ນີ້ຫັ້ນນະ ແຕ່ໝໍກໍຍັງບໍ່ໃຫ້ມາ ເຮົາກໍເລີຍເລືອກທີ່ຈະມາກ່ອນພໍ່ລະກັນ ມື້ອື່ນຢາກໄປໃໝ່ ກັບໄປກັບມາຢູ່ນີ້ລະ. ເລືອກທີ່ຈະບໍ່ຂັດໝໍເດ້. ເລືອກທີ່ຈະບໍ່ຂັດໝໍເນາະ. ໂອເຄເນາະທຸກຄົນ ບັນຍາກາດກໍປະມານນີ້ ຍັງຢູ່ເຮືອນອາ ເພາະວ່າເຮົາກໍຊິນອນຢູ່ສະຫວັນນີ້ແຫຼະ ມື້ອື່ນເຮົາກໍຍັງຊິໄດ້ໄປເອົາພໍ່ອີກເດ້ ມັນຊິກະເທີນ ກະເທີນແຮງ ກະເທີນແຮງ. ຄັນຮູ້ວ່າລາວບໍ່ທັນອອກມື້ວານ ມື້ນີ້ກໍ ມື້ວານນີ້ກໍເມືອແລ້ວ ເນາະ ເຮົາກໍມາກ່ອນ. ອັນນີ້ພັດເຮົາມັນສອງຈິດສອງໃຈນະ ໝໍກໍບອກວ່າອາດຈະ ແຕ່ເຮົາກໍຢາກຖ້າຫັ້ນແຫຼະເນາະ ເຮົາຢູ່ພຸ້ນກໍກະເທີນ ມານີ້ຍັງກະເທີນຢູ່. ໂອເຄເນາະທຸກຄົນ ມື້ອື່ນຫວັງວ່າຊິໄດ້ອອກອີ່ຫຼີເນາະ ຈົນແມ່ໃຫ້ຄຳຕອບ ເຮົາຈັ່ງຈະຂ້າມໄປກໍໂອເຄເນາະ ເນາະ ແມ່ໃຫ້ຄຳຕອບວ່າໝໍໃຫ້ອອກແລ້ວ ເຮົາຈັ່ງຂ້າມໄປເນາະ. ຊິປະມານນີ້ເນາະທຸກຄົນ ດຽວມື້ແລງເຮົາກໍຊິພາກັນພັກຜ່ອນຢູ່ເຮືອນອາ ດຽວເປັນຈັ່ງໃດເຮົາກໍຈັ່ງຊິລາຍງານຕໍ່ອີກເທື່ອໜຶ່ງເນາະທຸກຄົນເນາະ. ບາຍບາຍກ່ອນ ຈຸບໆ ຈຸບມົ້ວ ຈຸບ FC ແດ່ ນີ້ ໂອ້ ຈັບມືໃສ່ໃຫ້ໄດ້ ເອົາ ເຮັດໃໝ່ໃສ່ ຈຸບໆ ນີ້ ຕ້ອງຈັບ ຍິ້ມ ຍິ້ມຫວານພ້ອມ ໃຈເປື່ອຍເລີຍພີ່ນ້ອງ ລູກນີ້ຍິ້ມຫວານໃຈເປື່ອຍເລີຍ ເປື່ອຍເລີຍ. ໂອເຄເນາະພີ່ນ້ອງ ພັກຄລິບໄວ້ກ່ອນເດີ ມາບອກລາຍງານເນາະ. ທຸກຄົນ ຕັດພາບມາຕອນນີ້ເຮົາກະເລາະສະຫວັນນະເຂດເນາະ ເຮົາໄດ້ໄປເລາະຢູ່ມຸກ ແຕ່ວ່າເຮົາບໍ່ໄດ້ຖ່າຍຄລິບ ໄປເລາະເຊວົງເຊເວັ່ນ ໄປເລາະໂຣບິນສັນ ບິກສັນ ບິກຊົງບິກຊີ ແຕ່ວ່າບໍ່ກ້າເນາະ ບໍ່ກ້າຖ່າຍ ເພາະວ່າຢ້ານເພິ່ນຮ້າຍເນາະ ຢ້ານພະນັກງານເພິ່ນຮ້າຍເດ້. ອາລິດກໍຫາຈະຂ້າມມາເນາະ ລອງເອົາລົດໄປມຸກຕໍ່ ກັບໄປກັບມາ. ໄປ ອາລັນຊິພາໄປເລາະແຄມຂອງ ພາເດັກໆໄປເລາະຂອງ. ເຈດ້າ ເຈດ້າເອີຍ ສະບາຍດີ. ກໍມີອາມີ ນີ້ ສະໃຈແລ້ວ ອາມີຖືກໃຈແລ້ວ ເດັກບ້ານນອກມາຢູ່ໃນເມືອງເລີຍ. ຄືແມ່ມາເລີຍເນາະ ຄືແມ່ກັບພໍ່ມາເລີຍເນາະ. ມາທຸກຄົນ ຊິພາເບິ່ງບັນຍາກາດຕອນແລງໆ ຢູ່ລາວຈະເລີນ ຢູ່ວ່າແຄມຂອງ ບ່ອນເຂົາເຈົ້າແລ່ນເນາະ ບ່ອນເຂົາເຈົ້າອັນດຸດໄມ້ວ່າຊີ້ຊະ. ລົງໄປນັ້ນລາວຈະເລີນ. ແມ່ນ ເຮົາຊິພາຂີ່ລົດຫຼິ້ນພີ່ນ້ອງ ຜ່ອນຄາຍເນາະ ເພາະວ່າເຮົາໄປຢູ່ພຸ້ນເຮົາກະໃຊ້ລົດໃຫຍ່ ແລ້ວກະ ໂອ້ຍ ຈັກຊິວ່າຈັ່ງໃດ ຮ້ອນ ມັນຮ້ອນ. ວ້າວ ອາມີວ່າ ນີ້ ລອງເນາະ. ຢູ່ພັງນັ້ນນະ ເຮົາຢາກຂີ່ລົດຫຼິ້ນຢູ່ ແຕ່ວ່າເຮົາກໍຢ້ານແດ່ຫັ້ນນະ ເຮົາກໍຍັງບໍ່ຊິນປານໃດ. ແລ້ວກໍມັນເປັນລົດໃຫຍ່ອີກ ມັນກໍບໍ່ໄດ້ວິວປານໃດນະ. ຂີ່ລົດຈັກໃຄແດ່ ແຕ່ກໍຂີ່ລົດຈັກກໍບໍ່ມີຄວາມປອດໄພເນາະ. ແຕ່ວ່າເຮົາບໍ່ໄດ້ຂີ່ແບບ ເພິ່ນກໍແບບຂີ່ເປັນລະບຽບລະຫວ່າງຢູ່ເປັນເສັ້ນໃນເມືອງ ແລ້ວກໍເປັນບ່ອນຂາຍຂອງຂາຍຫຍັງເດ້. ເຮົາຢາກຢືນໄດ້ບັດນີ້. ໂອເຄເດີພີ່ນ້ອງ ດຽວເຮົາຈະຖ່າຍໃຫ້ເບິ່ງເລື້ອຍໆເນາະ. ຂ້ອຍວ່າຢາກໄປເບິ່ງລົດ ບັນຍາກາດ ໄປເບິ່ງກໍໄປເບິ່ງ. ວ້າວ ຕີກະຈ້າມເນາະພີ່ນ້ອງ ຝຸ່ນ. ອັນນີ້ແມ່ນຕອນຫົວແລງເນາະ ບໍ່ທັນມືດ ບໍ່ທັນຄ່ຳ ພໍດີຍ່າງເນາະ ພໍດີເລາະສ່ຳນີ້. ບັນຍາກາດພໍດີແບບໂອເຄເລີຍຈ້າພີ່ນ້ອງ. ເລີດ. ພໍດີຊິໃຫ້ເຈົ້າພາໄປເອົາເຄື່ອງເລີຍ ໄປຫາເບິ່ງໃໝ່ດ່ວນຫັ້ນ ຊິໂທຫາເຂົາ. ລະວັງລົດ ອັນນັ້ນເດ້ ເຄື່ອງກໍຂ້ອຍຢາກໄດ້ເດ້. ເອົ້າ ມາຫາກໍມາບໍ່? ຂີ່ລົດເລາະ ມີຄົນຮູ້ຈັກເນາະທຸກຄົນ ຄົນຢູ່ບ້ານ ໝູ່ລຸ້ນດຽວ ແຕ່ບໍ່ແມ່ນລຸ້ນດຽວເນາະ ໝູ່ຄົນລະລຸ້ນ ແຕ່ວ່າຮູ້ຈັກກັນເນາະ. ອ້າວ ອັນນີ້ແມ່ນທາງລຸ່ມເນາະ. ປ້າ ນີ້ໆ ຢ່າພາມີລົງໄປເບິ່ງລົດຊິງນີ້ ຄືບໍ່ພາມີຂີ່ລົດຊິງຫວາ? ຢ່າມັນຂັບ ໄປເບິ່ງລົດ ໄປເບິ່ງລົດກ່ອນຊະໄປ. ນີ້ທຸກຄົນ ຫຼາຍຄົນອາດຊິຍັງບໍ່ຮູ້ເນາະວ່າ ຢູ່ແຄມຂອງສະຫວັນນະເຂດເພິ່ນຂະຫຍາຍອອກມາອີກແລ້ວ ຂະຫຍາຍບ່ອນໃຫ້ຄົນແລ່ນ ຄົນນັ່ງຫຼິ້ນແຄມປິງເນາະ. ເດ້ ບ່ອນອີ່ແມ່ຢູ່ ແນມໄປກໍເຫັນ ບັດນີ້ແນມທາງນີ້ໄປຍັງຮູ້ຈັກຫັ້ນເດ້. ອັນນັ້ນແມ່ນຕຶກເນາະທຸກຄົນ ຕຶກໂຮງໝໍ. ດຽວເຮົາຊິຊູມ ເດ້ໆໆ ຕຶກຕົວນັ້ນເລີຍເດີພີ່ນ້ອງ ໄດ້ເຫັນບໍ່ ຕົວນັ້ນນະ. ໂອ້ຍ ອີ່ແມ່ຊິເຫັນເຮົາຢູ່ບໍ່ບັດເດີ. ຄິດຮອດເດ້ເນາະ ເວົ້າແລ້ວກະ ທີ່ຈິງມັນກໍບໍ່ໄດ້ໄກກັນເນາະທຸກຄົນ ແຕ່ວ່າມັນມີນ້ຳຂອງທີ່ແບບຂັ້ນກາງ ກໍເລີຍຄືໄກ ແລ້ວກໍຄືວ່າຍາກ ເປັນອັນແບບໄປມາຍາກຫັ້ນນະ. ມາເບິ່ງຜູ້ບ່າວຜູ້ສາວແລ່ນ ວ້າວ ຂ້ອຍໄປເຫັນຕຶກທີ່ແມ່ອັນຢູ່ເນາະ ຕຶກນັ້ນເລີຍ ຄັກອີ່ຫຼີພີ່ນ້ອງ. ບັນຍາກາດແຄມຂອງຝັ່ງລາວ ຖືກໃຈອາມິ ເປັນໃດຈ້າ ອາມິຂີ້ດື້ເອີຍ ອາມິຂີ້ດື້ເອີຍ ໂອ້ຍ ຊ່າງເດ້ ເອ ວ້າວ ເຊໝາ ໄລ່ໝາວ່າຊັ້ນ. ອັນນີ້ປຸກ ເຂົາເຈົ້າຂະຫຍາຍໄປຮອດໄກປານໃດນີ້? ເບິ່ງເນາະ ເບິ່ງນຳກັນເລີຍເນາະ. ອັນນີ້ກໍແມ່ນຖະໜົນຄົນແລ່ນ ບໍ່ແມ່ນຖະໜົນຄົນເດີນ. ແລ່ນ ວິ່ງ ວິ່ງແລ່ນ. ອັນນີ້ກໍເປັນແບບບ່ອນໃຫ້ເຂົາເຈົ້າໄປຊົມເນາະ ຊົມເບິ່ງນ້ຳເບິ່ງຫຍັງ. ເລີ່ມແບບຂະຫຍາຍອອກໄປເລື້ອຍໆເນາະ ແຕ່ບໍ່ຮູ້ວ່າອະນາຄົດມັນຊິເປັນຫຍັງຫັ້ນນະ. ອາດຈະພັດທະນາກວ່ານີ້ ເພາະວ່າອັນນີ້ຫາກໍເລີ່ມໃໝ່ ຫຼືຊິເປັນເດີ່ນຫຍ້າ ຫຼືວ່າແບບເປັນຄືໂຕນັ້ນເນາະ. ຖ້າເບິ່ງນຳກັນເນາະພີ່ນ້ອງ ແຕ່ວ່າບັນຍາກາດຕອນນີ້ກໍຄືແບບກຳລັງດີເລີຍ ບໍ່ແດດບໍ່ຮ້ອນ ພໍດີແລ່ນ ພໍດີເລາະເນາະ ເຢັນໆ. ວ້າວ ຄັກອີ່ຫຼີພີ່ນ້ອງ. ເຮົາກໍຫາໄດ້ຂີ່ລົດຈັກມາເລາະເບິ່ງກັບມື້ນີ້ແຫຼະ ເຫັນໄປພ້ອມກັນກັບ FC ເລີຍ ຜ່ອນຄາຍເນາະ. ມື້ອື່ນເຮົາກໍໄດ້ອອກເດີນທາງໄປຮັບພໍ່ອີກເທື່ອໜຶ່ງຄ່ະພີ່ນ້ອງ. ຊິບໍ່ໄດ້ກັບແລ້ວລະມື້ນີ້ ປ່ຽນແຫຼະ ເຮົາປ່ຽນໃຈວ່າໃຫ້ອາລິຕາໄປສົ່ງອາລິດເນາະ ແລ້ວກໍໃຫ້ອາລິຕາຂັບລົດກັບຄືນມາອີກ ມອບວຽກໃຫ້ອາລິຕາຕໍ່ ເພາະອາລັນກໍເມື່ອຍຫັ້ນນະ ກໍເລີຍຂໍພັກຜ່ອນ. ເພິ່ນກໍຊິໄປເບິ່ງລົດອາລັນຢູ່ຫຼັກ 4 ແມ່ນບໍ່? ລົດອາລັນທີ່ເຮົາຂີ່ມາແລ້ວມັນເພ ແລ້ວໃຫ້ອັນຊ່າງແປງໃຫ້ ຢາກຮູ້ວ່າຮອດຂັ້ນໃດແລ້ວຫັ້ນນະ. ເຮົາບໍ່ມີເວລາແປງເອງ. ແມ່ນ ກໍໄດ້ຢູ່ດອກ ບໍ່ມີເວລາແປງເອງ. ໃຊ້ເວລາປະມານ 4 ມື້. ວ້າວ 4 ມື້ພຸ້ນ. ຄືອັນນີ້ເດ້ ແຕ່ວ່າຢູ່ນຳຊ່າງນີ້ກໍຊິເຂົ້າສີ່ເລີຍເດ້ນີ້ ຕັ້ງແຕ່ມື້ເຮົາມາພຸ້ນເດ້. ອັນນີ້ກໍຈັງຫວະ ຄັນຢູ່ນຳຊ່າງມັນຕ້ອງໄວກວ່ານີ້ ເພາະວ່າເຮົາເຮັດເອງ ເຮົາມີວຽກ ເຮົາຍັງ 3 ມື້ 4 ມື້. ບໍ່ວ່າຢູ່ນຳຊ່າງ ແຕ່ກໍຍັງຊ້າຄືເກົ່າ. ຖ້າເບິ່ງນຳກັນເນາະ ໃຫ້ອາລັນໄປເບິ່ງວ່າຊິແລ້ວບໍ່ລົດເຮົາມື້ນີ້ເນາະ. ແຕ່ວ່າຖ້າແລ້ວຊ່າງຈະໂທຫາເຮົາເນາະ ແຕ່ອັນນີ້ບໍ່ເຫັນໂທ. ຕອນເຂົາເອົາລົດໄປຫາ ມີແຕ່ລົດຂ້ອຍເດ້. ມີແຕ່ລົດຂ້ອຍຄັນດຽວ. ຂ້ອຍກໍຕ້ອງເປັນຄິວທີໜຶ່ງແມ່ນບໍ່? ແມ່ນ. ຖ້າເບິ່ງນຳກັນເນາະ. ອ້າວ ບັນຍາກາດແຄມຂອງກໍປະມານນີ້ຄ່ະພີ່ນ້ອງ ແສງກຳລັງດີ ກຳລັງງາມເລີຍນີ້. ນີ້ແມ່ນວິວທາງຫຼັງເຮົາຂີ່ລົດມາ ຄັກເລີຍ. ໃຫ້ແມ່ເຈົ້າ ຫຼັງຈາກເຮົາໄປເລາະມາ ຫຼັງຈາກເຮົາໄປເລາະມາ ກໍເລີຍວ່າລອງໝໍ້ໃໝ່ວ່າຊັ້ນ ເຮັດຊີ້ນດາສູ່ກິນກ່ອນ. ເທົ່າໃດນີ້? 800. ໂອ້ 799. ໄດ້ຢູ່ເນາະ ລອງເບິ່ງກ່ອນວ່າໄດ້ຢູ່. ໂຕໃໝ່ບໍ່ເຄີຍໃຊ້ຕິໂຕນີ້ຫະ ຫຼືວ່າແນວໃດ? ໂອ້ຍ ອອກມາເລີຍ ເຮັດໃດມາແຕ່ໃສສອງເອື້ອຍນ້ອງນີ້? ຮະ ກິນນົມບໍ? ຮະ ກິນນົມວັນນີ້ນະ. ໂອ້ຍ ແຊບບໍ່? ເພິ່ນເຮັດຊີ້ນດາສູ່ກິນຈ້າ. ນີ້ ມານອນແລ້ວກໍມາກິນພ້ອມ. ໂອ້ ນະ ບໍ່ໄດ້ມີແຕ່ອາຫານທົ່ວໄປເດີທຸກຄົນ ຊີ້ນດາດກໍມີ ຂໍແຕ່ລູກຄ້າສັ່ງ. ອັນໃດບໍ່ມີ ທາງຮ້ານຊິແຈ້ງເນາະ. ໂອ້ ອັນນີ້ກໍແມ່ນຊີ້ນໝູທີ່ເພິ່ນໝັກເອົາເອງເລີຍຈ້າ. ອັນນີ້ກໍແຈ່ວ ແມ່ນແຈ່ວສັ່ງເອົາເນາະ ແຈ່ວແບບຮ້ານຂາປະຈຳເພິ່ນ ແຈ່ວແຊບຮ້ານປະຈຳເພິ່ນເນາະ. ດຽວເພິ່ນຊິພາເຮົາກິນຊີ້ນດົງຊີ້ນດາດກໍວ່າກັນໄປ. ກຳລັງເດືອດ ຖ້າເບິ່ງນຳກັນວ່າຊິແຕກໃສ່ໃຜ. ຢ້ານມັນແຕກເນາະ ເພາະວ່າກິນໝໍ້ອັນໄຟຟ້າປານໃດ ມັນແຕກໃສ່ຕະຫຼອດ. ແມ່ເອົາ ເຈດາຢ້ານວະ ໝໍ້ລາຄາຖືກແຕກ. ເອີ ລອງເບິ່ງ ມັນມີນ້ຳມັນອົມ. ເອີ ກໍແບບນີ້ເຮົາສູ່ກິນຂອງອ້າຍມື້ນະ ອັນດຽວກັນບໍ່? ຖ້າເບິ່ງ ຖ້າເບິ່ງ ດຽວເຮົາຊິຈັບຊີ້ນຂຶ້ນຊ່ອຍອາ. ອັນນີ້ມີຮູນ້ຳມັນສອງອັນເດ້ເຈົ້າ. ມີຮູນ້ຳມັນສອງອັນ. ຈານໃສ່ໂລດ ຂອງມັນເອງບໍ່ພໍ. ເອີ ນ້ຳມັນເຫຼືອ ນ້ຳມັນເຫຼືອຖ້ວຍ ນ້ຳມັນໃດ ອາຈານຫີນມາໃສ່. ຄັນແນວຕອງມາມັນເອງ. ເອົາມີກໍຊິສອດໂຍງລະ. ກິນມີແຕ່ເອົາຈານໃຫຍ່ໂຕ ເພາະນັ້ນມັນຢາກຫຼົ່ນ. ພ້ອມໜ້າພ້ອມຕາຄ່ະ ຍັງອາລິຕາໄປເອົາລົດ ໝູ່ພ້ອມແລ້ວ ຍັງໄອ້ຈອດໜຶ່ງ. ເອີ ໄອ້ຈອດອີກ ອາລິຕາອີກ. ມາຈ້າ ເຈົ້າຂອງບ້ານເຂົ້າມາຄ່ະ ເຈົ້າຂອງໝູກະທະ. ເອີ ຕັ້ງເຈົ້າຂອງພຸ້ນບໍ່? ເອີ ພຸ້ນ. ມຶງຈະໂຄມຫຼືຢ້ານເຂົາຍາດ? ນ້ອງກໍຢືນເຝົ້າຢູ່. ເອົາ ເຮັດແນວໃດບັດນີ້? ເອີ ມາພີ່ນ້ອງ ໝູກະທະຕອນເຢັນ. ຕອນເຢັນ ຕອນເຢັນ ຕອນດຶກ ໆ. ໂອ້ ຊິມຈັກຕອນແລ້ວເຈດ້າ? ສາມເລີຍ. ອໍ ແຊບບໍ່? ແຊບ ແຊບ. ມາຄ່ະພີ່ນ້ອງ ຫາບ່ອນລົງແມ່ ຫາບ່ອນລົງແມ່. ໃສ່ລະ ເອົາມີຫະ. ໂອ້ ຕາຍ ຂຶ້ນໂຕະລະ. ເອີນະ ແຕ່ງແລ້ວພັດບໍ່ມາບັດນີ້. ພຸ້ ມາເດ້. ຕົ້ມຜັກບົ້ງໃຫ້ມັນແດ່ວະ. ລົງມາຄ່ະ. ບໍ່ແມ່ນໃຫ້ແມ່ມານັ່ງກິນເລີຍ. ເອີ ຕົ້ມຜັກບົ້ງໃຫ້ລຸງເຮົາເດ້. ໂອ້ຍ ມັນແຫ້ງ. ເອີ ເອົາ ມາ ມາພີ່ນ້ອງ ຂໍອະນຸຍາດກິນກ່ອນເດີ. ໝໍ້ເຮົາບໍ່ແຕກເນາະ. ໂອ້ ສະບາຍເລີຍເດີ. ອ່ະ ໃຫ້ຈັບ ຈັບ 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 ໄດ້ຫຼາຍກ້ອນແລ້ວເດ້ ເດັກເສີບນຳກ້ອນເຮົາ. ນີ້ໆໆໆ ເອົາໄປລົງຈອກໃຜນໍໂຕນີ້? ໃຜຊິເປັນຜູ້ໂຊກດີ? ຈັບບໍ່ໄດ້ ເຮີ້ຍ ມັນມື່ນເດ້ນະ. ເອົ້າ ເອົ້າ ເຢັນຫຍັງກັບປານນັ້ນ. ເອີຍ ພໍ່ເປັນຜູ້ເຢັນເນາະ ລູກເປັນຜູ້ເສີບນຳກ້ອນ. ເດີໆໆໆ ໄປແລ້ວ ໄປແລ້ວ ນີ້. ວ້າວ ເອົາເອື້ອຍ ບາດນີ້ເອື້ອຍເສີບ. ເອີ ເອົາເຂົ້າປາກແລ້ວປ້ອນລົງຖັງຄືນບໍ? ເອົາໄປເລີຍ ບໍ່ກິນບໍ? ເອີ ກິນເລີຍ. ເດັກເສີບນ້ອງກອນສອງຄົນພຸ້ນ. ອະນາໄມໃຫ້ອີກຮອບໜຶ່ງ. ນີ້ຈະໃຫ້ປ້າ. ເອີ. ງ່າຍ.